ປາຫຼາຍໆ ເອົາແມະ ພຸ້ນເຕັມປາເລີຍ. ຕອນນີ້ລະດູໜາວ ປາໜ້າຈະຂຶ້ນບໍ່ ຫຼືຈັ່ງໃດ? ສະບາຍດີ ບັນຍາກາດຕອນເຊົ້າໆ 6 ໂມງຕອນເຊົ້າເລີຍ 6 ໂມງຕອນເຊົ້າຢູ່ທີ່ເຊໂປນນະ ຢູ່ທີ່ເຊໂປນເຮົາໜາວແລ້ວເດີທຸກຄົນ ພາຍຸເຂົ້າເບິ່ງແມະ ນີ້ເຊໂປນໜາວ ມີລົມພັດແຮງເລີຍ ຕອນກາງຄືນນີ້ແຮງມີລົມພັດແຮງ. ວັນນີ້ກໍຂາຍໝູເດີ ຂາຍໝູ ຕະຫຼາດເຊົ້າເຊໂປນ ຂາຍໝູ ມື້ນີ້ຂາຍໝູ ຂາຍໝູມາບໍ່ຫຼາຍປານໃດເນາະ ມື້ນີ້ໝູກໍຈະເປັນກະຕັບກະຕັບວ່າເຂົາເຈົ້າເອີ້ນ. ດຽວເຮົາຈະໄປຍ່າງເລາະເບິ່ງຕະຫຼາດ ຕະຫຼາດເຊົ້າເຊໂປນນະທຸກຄົນ ແລ້ວກໍມີເລີ່ມຂາຍແນວກິນ. ແມ່ຄ້າແຖວນີ້ຈົນຈື່ປະດັບດິນໝົດລະ ມາຍ່າງທຸກມື້ເນາະ ມາຍ່າງຊື້ແນວກິນຫັ້ນນະ. ຕອນເຊົ້າເຮົາກໍຊິມາຍ່າງຊື້ແນວກິນທຸກມື້ເລີຍ ແຕ່ວ່າກໍບໍ່ໄດ້ຖ່າຍຄລິບທຸກມື້ຫັ້ນ. ແມ່ຄ້າກໍຈະຈື່ເຮົາເລີຍ ຜູ້ນີ້ຄືມາທຸກມື້ແທ້ ຊິວ່າແຫຼະ. ນີ້ກໍຈະມີຂາຍປາ ຂາຍຜັກ ຂາຍໝີ່ ຂາຍຂອງສົດ ຂອງທຳມະຊາດນະ ຢູ່ຕະຫຼາດນີ້ ຕະຫຼາດເຊົ້າເຊໂປນ. 6 ໂມງເລີຍນະ ຄົນຍັງມາບໍ່ຫຼາຍປານໃດ ຕື່ມໜ້ອຍໜຶ່ງຄົນຈະມາຫຼາຍ. ປາແນວໃດແຊບ? ປາຫຼາຍເດ້ນີ້ ທາງພຸ້ນກໍຫຼາຍປາ. ປາອີ່ຫຍັງອັນນີ້? ປາດຸກນາ. ເອົາປານີ້ບໍ່? ປາຈາດບໍ່? ປາຈາດ ປີ້ງເທົ່າອັນ ໄມ້ອັນນີ້ກໍຫິ້ວເທົ່າໃດກໍ? 50 60 ກໍໄດ້ຫວາ? ໄດ້ ບໍ່ຫຍອກແມ່ຄ້າ. ໂດຍ ຫຍອກກັນ ຫຍອກໄດ້ ແມ່ຄ້າມັນບອກວ່າຫຍອກໄດ້ວ່າຊັ້ນ. ແມ່ຄ້າບໍ່ຮ້າຍເນາະ ແມ່ຄ້າໃຈດີ ບໍ່ຮ້າຍດອກ. ປ່ຽນກໍໄດ້ຫວາ? ປ່ຽນເອົາຕົວນີ້ກໍໄດ້ຫວາ? ນີ້ແບບ ເອົາຜູ້ດຽວບໍ່? ເອົາຜູ້ດຽວ ດຽວຊື້ຊອຍຮ້ານອື່ນນຳ. ໂດຍ ໂດຍ ຂອບໃຈ. ມື້ນັ້ນກໍມາຊື້ເດ້ ຊື້ຕະຫຼອດ. ປາຫຼາຍຫຼາຍໆ ເອົາແມະ ພຸ້ນເຕັມປາເລີຍ. ຕອນນີ້ລະດູໜາວ ປາໜ້າຈະຂຶ້ນບໍ່ ຫຼືຈັ່ງໃດ? ປາຫຼາຍແຮງ. ເຂົາເຈົ້າຈະເຮັດເປັນຫິ້ວເປັນຫິ້ວແບບນີ້ ຫິ້ວລະ 50 ພັນນະ. ຊີ້ນໝູເອົາວະ? ຊີ້ນໝູເອົາວະ? ເອົາແຕ່ປາວະ? ໝູອີ່ຫຍັງອັນນີ້? ໂລ 150,000 ເອົາບໍ່? ຊິກິນບໍ່? ທຸກຄົນ ໝູທຳມະຊາດໂດຍທີ່ເຮົາບໍ່ຕ້ອງລ້ຽງມັນຫັ້ນນະ. ໝູນີ້ມັກກິນສາລີກັບເຂົ້າໄຮ່ເຂົາເຈົ້າ. ຂອບໃຈ. ຂາຍຈົນຊິໝົດແລ້ວຍັງໝານຢູ່. ບໍ່ໄດ້ ກໍໄດ້ເງິນໝານນຳເຈົ້າ ໄດ້ເງິນ. ໂອ້ ສາທຸຊັ້ນນະ. ອັນນີ້ລາຍໆນີ້ໂຕອີ່ຫຍັງໂຫ? ແລ່ນ ແລ່ນ. ໂອ້ ແລ່ນ ແລ່ນ ແລ່ນ. ປາຫຼາຍໆ ຊ່ວງນີ້ທຸກຄົນ ປາຫຼາຍ. ເອົາປາອີກບໍ່? ເອົາອີກຕິ້ວໜຶ່ງບໍ່? ປາ ຄືປາຊ່ວຍແມ່ລູກເອີຍ. ເມື່ອກີ້ນີ້ເອົາປາຈາດແລ້ວ ວັນນີ້ເອົາປາຫຍັງ? ເອົາແລ້ວແມ່ ປາຈາດງາມໆນະ. ປາຈາດເຮົາເອົາແລ້ວ. ຊ່ອຍແດ່ບ້າງ ເປັນໂລກໍໄດ້ ໂລ 30 ໂຕນີ້ ປາມາລ້າງເນາະ. ເອົາປາກົດອະ ປາກົດໄດ້ຂາຍແນວໃດ? 100,000 ລູກ. ຕິ້ວລະແສນ? ແມ່ນ. ເຂົາເຈົ້າຄືວ່າຂາຍຕິ້ວລະ 50 ພັນ ບໍ່ແມ່ນຫວາ? ໄມ່ໃຊ່. ອັນນີ້ກໍຄືວ່າ 50 ພັນນັ້ນນະ. 50 ໂຕນີ້ປາຂາວ. ອັນນີ້ກໍ 50 ພັນເນາະ. ບໍ່ໄດ້ລູກເອີຍ ຊື້ມາກໍ 100,000. ຫຼຸດໃຫ້ໄດ້ບໍ່? ຫຼຸດບໍ່ໄດ້ລູກເອີຍ ຫຼຸດທຶນ ແມ່ກໍຊື້ 100,000 ນຳເຂົາ. ຄັນອີ່ແມ່ຊິຫຼຸດກໍຫັກໄດ້ຢູ່. 50 ພັນພໍດີເນາະ. ຄວາມໜັກມັນເທົ່າກັນນະ ສອງຕິ້ວນີ້. ບໍ່ໄດ້ເລີຍລູກ. ໝາຍເຖິງວ່າຕິ້ວມັນຄືກັນນະ ເທົ່າກັນ. ຄືກັນ. ເອີ ເອົາຕົວນັ້ນຈ້ະ ຕົວນັ້ນ. ຕົວນີ້ບໍ່? ເອີ ຕົວນັ້ນໜັກກວ່າ. ໜັກກວ່າບໍ່? ແມ່ກໍບໍ່ໄດ້ແນ່ ບໍ່ໄດ້ນັ້ນນະ ກໍໄປຊື້ນຳເຂົາ. ອ້າວ ຂອບໃຈເດີລູກເດີ. ຂອບໃຈ ຂອບໃຈ. ຂາຍໝານໆເຮງໆເດີ. ອ້າວ ເວົ້າເດີ. ຊື່ຫຍັງ? ຊື່ຜັກ. ເອີ ຊື່ຜັກ. ອັນນີ້ພໍແລ້ວເນາະ ຊີ້ນເນາະ. ໂອ້ ປາຫຼາຍເອີຍ. ກໍຖ່າຍເບິ່ງບັນຍາກາດ ຖ່າຍຕ່າງ ຖ່າຍໄປນຳ. ເຮີ້ຍ ບັນຍາກາດບ້ານໆເນາະ ຕະຫຼາດເຊໂປນເຮົາ. ອັນນີ້ແມ່ນອັນເລີນີ້ ຢາສູບ ໄມ້ແຫ້ງ ເອົາໄປເຮັດຫຍັງໄມ້ແຫ້ງ? ຄ້ຽວໝາກຫວາ? ໄມ້ແຫ້ງອະ ເຂົາເຈົ້າວ່າ. ເອົາໄປເຮັດຫຍັງນີ້ກໍ ຕົວນີ້ເຂົາເອົາໄປເຮັດຫຍັງ? ເອົາໄປຄ້ຽວໝາກຫວາ? ໄປຊື້ຜັກ ໄປຊື້ທາງພຸ້ນນະ. ບັນຍາກາດຕະຫຼາດຕອນເຊົ້າເນາະ ລົມພັດມາເຢັນໆ ໜາວໆເດີທຸກຄົນ. ເຂົ້າສູ່ລະດູໜາວແລ້ວ ແຕ່ກໍຍັງບໍ່ທັນແບບໜາວແທ້ເທື່ອເນາະ ຊ່ວງທີ່ເຮົາມາຖ່າຍວິດີໂອນີ້. ຈະວາງຂາຍແຖວນີ້ເລີຍ ທາງເຂົ້າມາເຂົາເຈົ້າກໍວາງຂາຍແຖວນີ້. ເອີຍ ສະບາຍດີ. ໝາກເຜັດມີແລ້ວບໍ່? ໝາກເຜັດມີແລ້ວບໍ່? ໝາກເຜັດບໍ່? ເອີ ຍັງ ເອົາຊື້ກັນ. ຊື້ໝາກເຜັດ ໄປທີ່ຊື້ຊ່ວຍກໍໄດ້. ກ່ອງເທົ່າໃດ? 10 ພັນ. ເອົາໃຫ້ກ່ອງໜຶ່ງນະ ເອົາກ່ອງນີ້ກໍໄດ້ ກ່ອງໃກ້ເຈົ້າຫັ້ນແຫຼະ. ອັນນີ້ເອີ້ນໝາກເຜັດອີ່ຫຍັງ ມັນຄືໜ່ວຍນ້ອຍໆນີ້? ເຜັດໄຮ່. ອໍ ກິນກໍເຜັດຢູ່ຫວາ? ເຜັດ. ຮະ ລອງຊີມໃຫ້ເບິ່ງແດ່ ຈັກໜ່ວຍໜຶ່ງ. ບໍ່ໄດ້ຫວາ? ແມ່ຄ້າຊີມມັນ ຄັນບໍ່ເຜັດບໍ່ເອົາໄດ໋. ຂອບໃຈເດີ. ເອົາຜັກຫຍັງແດ່? ໄດ້ຜັກກູດນີ້ ຈ້ຳແຈ່ວ. ອໍ ຊື້ແລ້ວ. ຊື້ປາຊິງໂກຍເດີ. ເອົາຜັກຫຍັງ? ເອົາຜັກຫຍັງ? ນີ້ຜັກກາດ. ອໍ ໄດ້ຢູ່ພັນໜຶ່ງ. ໂອ້ ໂອ້ ໂອ້. ສາວເຄຍເຜັດ. ມີເມນູອື່ນແບບວ່າເຮົາເອົາໄປເຮັດເປັນຂົ້ວເປັນຜັດນຳບໍ່? ເຫັດເດ້ ເຄີຍກິນບໍ່? ກິນຫຼາຍແລ້ວຫວາ? ກິນຫຼາຍລະ. ຫອມປ້ອມຫວາ? ມັດເທົ່າໃດ? ເອົາຈັກມັດ ສອງມັດຫວາ? ແລ້ວກໍມີຕູ້ເຢັນຢູ່ບໍ່ແມ່ນຫວາ? ເອົາໃສ່ຕູ້ເຢັນ. ຜັກບົວບໍ່ເອົາບໍ່? ຜັກບົວກໍເອົາຫວາ? ມັນຢາກນ້ອຍຫວາ? ໄປເອົາຕົວໃຫຍ່ເອົາຫວາ? ເອົາຕົວນັ້ນ. ຕົວໃຫຍ່ເອົາບໍ່? ເອີ ຕົວໃຫຍ່ກໍ ມັນບໍ່ໃຫຍ່ ມັນບໍ່ໃຫຍ່ເທື່ອວ່າຊັ້ນ. ເອົານັ້ນຫວາ? ເປັນລາບບໍ່? ໄດ້ຜັກເສີມ. 20,000 ທັງໝົດນະ. ຂອບໃຈ ຂອບໃຈ. ເອົາອີ່ຫຍັງບາດນີ້? ໄດ້ແລ້ວ. ເອົາແຕ່ເທົ່ານີ້ຫວາ? ເອີ ໝົດແລ້ວ. ອໍ ແລ້ວຜັກອັນນີ້ ຜັກກອກ ຜັກກາດຫຍັງບໍ່ເອົາວ່າຊະ? ບັນຍາກາດຕະຫຼາດກໍຈະສຸດຢູ່ແຖວນີ້ນະທຸກຄົນ. ບໍ່ກ້າໃສ່ໄຟ ຊິລໍດອກ. ເອົາບໍ່ໝາກນາວ? ນີ້ຄືເຫັນໄຟມັນມາເລາະວ່າ ບໍ່ຮູ້ເດ້. ນີ້ແລ້ວ ບັນຍາກາດຕະຫຼາດກໍຈະປະມານນີ້ທຸກຄົນ. ເຮົາກໍໄດ້ຂອງຫຼາຍຢ່າງຢູ່ເດ້ ເອົາໄປເຮັດກິນນະ. ສາມມັດ 10 ໂຕນີ້ ສາມມັດ 10,000 ຜັກໂລ. ຜັກໂລນີ້ຄືຜັກອີ່ຫຍັງ? ຜັກກາດຊອມ ຊອມສີ່ຕົ້ນ. ອໍ ໂລນີ້ຄືໄປໂລມາແຕ່ສວນຊິວ່າ? ອັນນີ້ແຫຼະເຂົາເອີ້ນໂລ ປົນກັບອັນນີ້. ອໍ ຈ້ຳແຈ່ວ. ເອີ ລົກມາແຕ່ສວນ ເຂົາລົກມາແຕ່ສວນ ຊື້ເອົານີ້. ອັນນີ້ກໍສາມມັດ 10. ອັນນັ້ນແມ່ນຊື້ນຳເຂົາມາ. ເອີ ຊື້ນຳເຂົາໝົດ ຊື້ນຳເຂົາໝົດ. ອັນນີ້ເອົາໄປແກງແຊບຢູ່ນະ. ເອີ ແກງກໍແຊບ. ອາດຈະ 20,000 ບໍ່? ຄືເຄື່ອງທີ່ເຮົາຊື້ມາໄດ້ກໍຈະມີປາ ມີຜັກ ມີໝາກໄມ້ເລັກໆນ້ອຍໆ ເອົາໄປຝາກອັນໄທເຮືອນຂອງບ່າວລາເອັກ. ອັນນີ້ຄືບ່າວລາເອັກເນາະ ບ່າວລາເອັກ ເຈົ້າຂອງແຣັບ ອາກາດໜາວແຮງພີ່ນ້ອງ ບໍ່ໄດ້ໃສ່ໝວກເນາະ. ເຈົ້າຂອງແຣັບເປີຊື່ດັງໃນເມືອງເຊໂປນເຮົາເນາະ. ລາວຈະຮ້ອງ ລາວຈະເປັນແຣັບເປີເດ້ ລາວໄປຄໍແລັບກັບນັກຮ້ອງຊື່ດັງໃນປະເທດລາວກໍຫຼາຍຄົນເລີຍນະ. ອັນນີ້ເປັນເຄື່ອງທີ່ເຮົາຊື້ໄດ້ ແຕ່ເພິ່ນປິດໜ້າປິດຕາຂະໜາດນີ້ ແບບວ່າຢ້ານຄົນອື່ນຈື່ຫັ້ນນະ. ຖ້າລາວເປີດໜ້ານີ້ໄປຢູ່ໃສ ເຂົາເຈົ້າກໍຊິທັກຂໍຖ່າຍຮູບເດ້. ແຕ່ລາວຈະປິດໜ້າແບບນີ້ເນາະ. ແລ້ວເພິ່ນກໍມີຊ່ອງຢູທູບ ມີເພຈນຳໄດ້ ໄປຕິດຕາມເພິ່ນໄດ້ເນາະທຸກຄົນ. ລາເອັກ ເອີ ລາເອັກ. ດຽວເຮົາຈະ ເທົ່ານີ້ແຫຼະທຸກຄົນ ດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ດຽວເຮົາຈະໄປເຮັດແນວກິນກ່ອນ ໄວ້ພົບກັນວິດີໂອຕໍ່ໄປເດີ. ສະບາຍດີ. ບັນຍາກາດທີ່ເມືອງເຊໂປນ ຕະຫຼາດເຊົ້າ.